ມື້ນີ້ມາແພັກເຄື່ອງຢູ່ບ້ານນາແສນພັນເດີທຸກຄົນເດີ ກໍຄືເຮົາມາແພັກຢູ່ປ້ຳນ້ຳມັນເລີຍເນາະ ເພາະວ່າເຮົາສົນຫຼາຍເນາະ ຊ່ວງເຊົ້ານີ້ ບ່າວແມັກສົນເນາະ ຈັກຊິແກ່ເຄື່ອງແກ່ຂອງແກ່ຫຍັງແດ່ ກໍເລີຍບອກວ່າ ເອົາມາແພັກຢູ່ພີ້ເລີຍໂລດ ແພັກຢູ່ນີ້ ບາງທີກໍຊິຝາກຢູ່ນີ້ເລີຍ. ນີ້ເນາະ ກໍຄືກຣາບເດີ ກຣາບ ມາ ເຮົາຈະມາແພັກເຄື່ອງ. ໄດ້ຫຼາຍສຸດ. ຢ່າຟ້າວລົງມາເອົາຂະໜົມແຖມລູກຄ້າ ພໍດີເຮົາຂຶ້ນຮ້ານໃໝ່ວານນີ້ເນາະ ມື້ນີ້ເຮົາກໍມາແພັກຢູ່ນີ້ ເຮັງ ເອົາມີອໍເດີຫຼາຍກໍຄືວ່າເຮັງເນາະ ຈະເອົາແບບວ່າຂະໜົມແຖມລູກຄ້າ ເພາະວ່າເງິນເຣດເງິນຂຶ້ນ ລາຄາຂາຍຍ່ອຍ ນາງກໍຍັງຂາຍສ່ຳເກົ່າຢູ່ນະ ບາງຄັ້ງອາດຈະບໍ່ໄດ້ແຖມຂະໜົມເນາະ ເພາະວ່າເງິນຂຶ້ນ ແຕ່ວ່າເຮົາຍັງຂາຍສ່ຳເກົ່າ ແຕ່ວ່າມື້ນີ້ເຮົາຊິແຖມ ແຖມເອົາເຮັງໃຫ້ຕົວເອງເນາະ. ຊ່ວງເຊົ້ານີ້ກໍຄົນຫຼາຍໆເນາະພີ່ນ້ອງເນາະ ຕັ້ງແຕ່ເຕີມມານີ້ ຫ້ວຍ ອັນນີ້ບ່າວແມັກໄດ້ຖ່າຍແດ່ ບໍ່ໄດ້ຖ່າຍແດ່ເນາະ ຖ່າຍຄລິບ ເພາະວ່າໄຟກໍເປີດໆດັບໆຢູ່ເນາະ ໄດ້ຢູ່ປະມານໝ່ອງ 100 ກວ່າຄັນເນາະ 100 ປາຍເນາະ ຕັ້ງແຕ່ເຊົ້າມາເນາະ ກໍຂອບອົກຂອບໃຈຫຼາຍເນາະ ບາງຄົນກໍເຄີຍຕິດຕາມບ່າວແມັກນີ້ມາ ໂອ້ ດີໃຈເພິ່ນມາໄດ້ມາເຫັນຕົວຈິງ ໄດ້ມາເຫັນຕົວຈິງບ່າວແມັກກັບສາວນາງເນາະ. ກໍຂອບອົກຂອບໃຈຫຼາຍເນາະ ທີ່ທຸກຄົນມາໃຊ້ບໍລິການນີ້ແຫຼະພີ່ນ້ອງ ຜ່ານໄປຜ່ານມາກໍຝາກມາແວ່ມາອຸດໜູນແດ່ເດີພີ່ນ້ອງເດີເນາະ. ລົດໃຫຍ່ກໍຄືບ່າວແມັກບອກມານະ ເຕີມນ້ຳຟຣີເນາະ ເຕີມ 500,000 ກີບຂຶ້ນໄປກໍຟຣີເອັມຮ້ອຍຄືເກົ່າເນາະພີ່ນ້ອງເນາະ. ວ່າຊິແຖມຂະໜົມ. ຕອນນີ້ກໍເລີ່ມແພັກແລ້ວເດີທຸກຄົນເດີ ອັນນີ້ຄືແຖມເນາະ ເຮົາແຖມຂະໜົມໃຫ້ນຳເດີ. ສ່ວນລູກຄ້າຄົນນີ້ກໍແຖມປະຈຳ ອັນນີ້ປະຈຳ. ນາງ. ເພື່ອຊິແຖມໃຫ້ລູກຄ້ານີ້ ໃຫ້ລູກຄ້າຂາປະຈຳນີ້ກ່ອນ ເອົາ. ນົມ ນົມ ນາງ ນາງ ເອົາ. ເພາະນີ້ ນີ້ ນີ້ ໄດ້ແລ້ວນີ້ ນີ້ນະ ຄືມີສອງຖົງຢູ່ໃນມື ກະສອງອັນຕິຂອງບໍ່ພໍ. ອັນນີ້ຊຸດໃຫຍ່ເພິ່ນ ເປັນສະບູເນາະ. ໃສ່ໃຫ້ທຸກກ່ອງ. ກິນເອງນະ ໃຫ້ໄປແຖມນະ ຖ່າຍຍາວໆເລີຍ. ສາວນ້ອຍກໍລົງຕິ ຂຶ້ນໄປສົນແມ່ຈະໄດ້ເນາະ. ຂະໜົມກໍໄດ້ກິນແຫຼະລູກເອີຍ. ຄືເຮົາຊິເມືອຝາກຢູ່ເມືອງແສນເນາະ ແຕ່ບາງທີກໍຊິຝາກຢູ່ນີ້ເລີຍເນາະ ບາງທີອະນຸສິດ ເພາະວ່າຢູ່ເມືອງແສນກໍສ່ຳສາມມື້ຮອດພີ່ນ້ອງ. ຊິຝາກຢູ່ນາແສນພັນເລີຍກໍ ຈັກກ່ອງ? ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ກ່ອງ. ເຮັດຊັ້ນ ໂອ້ຍເນາະ. ເຫຼືອສອງກ່ອງໃຫຍ່. ນີ້ມີໄສ້ນຳແດ່ເດີທຸກຄົນ ມີໄສ້ແດ່ ຜົງອະລຸນແດ່. ແຕ່ສ່ວນຫຼາຍນີ້ກໍຄືອະນຸສິດເນາະ ອະນຸສິດນີ້ຖືວ່າບ່າວແມັກເປັນລູກຄ້າຂາປະຈຳເລີຍແຫຼະ ເພາະວ່າສ່ວນຫຼາຍນະ ເຮົາມັກໃຫ້ເອົາລົງແຕ່ອະນຸສິດເນາະ. ອີກຢ່າງເຮົາຕຳເຄື່ອງມັນກໍງ່າຍແດ່ພີ່ນ້ອງ. ດຽວກໍເກັບ COD. ນ້ຳໝູແວະເດ້. ບ່າວແມັກຍັງບໍ່ທັນເປີດ COD ແຕ່ມີໄຊເນາະ ເປີດໃຫ້ສະໜາມມີແຕ່ຮຸ່ງອະລຸນກັບອະນຸສິດ ເພາະວ່າສ່ວນຫຼາຍລູກຄ້າເຂົາກໍມັກນິຍົມອະນຸສິດຫຼາຍກວ່າເນາະ. ເຮັດສອງສາມຊັ້ນເນາະ ກັນ.